ສະບາຍດີພີ່ນ້ອງ ມາຕໍ່ຄລິບ EP ທີ 2 ເດີ ການເລາະບ້ານນາຈານ ຟາກເຊ ຟາກນັ້ນ. ບັດນີ້ພີ່ນ້ອງ ເຮົາມາເບິ່ງທາງບ້ານໃຕ້. ຫວ່າງຄລິບກ່ອນເຮົາໄປບ້ານເໜືອ ບັດນີ້ລົງມາບ້ານໃຕ້. ປໍ ເຮົາເຄີຍເຫັນແຕ່ຕົ້ນມ່ວງ ອັນນີ້ຄືເປັນອັນນີ້ຫວາ? ຄົດໂຄ້ງຄັກອີ່ຫຼີ. ປ້າ ມີແຕ່ກ້ວຍໄມ້. ໂອ້ ຄັກອີ່ຫຼີເວີຍ ຮຸ່ງເລີຍເນາະ. ມີແຕ່ກ້ວຍໄມ້ ເອົາມາປູກແທ້ບໍ່ ຫຼືມັນເປັນເອງນີ້? ນ້ຳຖ້ວມ. ລົດຈັກເອົາຂຶ້ນໄວ້ເທິງເນາະ. ເອົາຂຶ້ນຈັກຄົນນີ້? ຕອນເອົາຂຶ້ນສອງຄົນ. ມາຈາກທາງໃດລົງກ່ອນ? ທາງໃດທາງໜຶ່ງລົງກ່ອນ. ໄປລະ ທາງນີ້ດຽວ ໄປນັ່ງມາຢູ່ກັບພີ່ເຈົ້າ. ມາຢູ່ກັບພີ່ເລີຍ. ບໍ່ ໃຈມາຢູ່ຂ້າງນີ້ແລ້ວກັນ. ມາທາງຫຼັງພີ່ ມາເປັນວັນເລີຍ. ບໍ່ ຈະຍົກລ່າງ ຍົກລົງ ແຕ່ລະຂ້າງ ມັນຕ້ອງຄ່ອຍມາ ແລ້ວຈັ່ງເອົາລົງ. ຍົກມາ ຄ່ອຍມາ ເອົາລົງບາດນີ້. ມາ ມາ. ບໍ່ໄດ້ຂີ່ບໍ່ ລົດມັນຍັງໃໝ່ຢູ່ເລີຍ. ລົດໃຜລົດຄັນນີ້ ເຈົ້າບໍ່? ລົງໄປແລ້ວຄັນນີ້ ລົງເລີຍ. ລົງໜ້າບໍ່? ລົງທາງໜ້າເນາະ. ໜ້າກໍໄດ້. ໄດ້ບໍ່? ລົງ ທາງຫຼັງເລີຍ ໄດ້ໄງ? ທາງຫຼັງນັ້ນແຫຼະ. ທາງຫຼັງບໍ່? ລົງພີ້ແລ້ວຊິອອກພີ້ເລີຍ ແມ່ນບໍ່? ລົງເລີຍກໍໄດ້. ເອົາລົງ ລົງ ນີ້ເລີຍ ມາ ຈັບສົ່ງອີກລະ. ຂ້ອຍຍໍໄດ້. ຂ້ອຍຕ້ອງລົງກ່ອນ. ຊິເອົາໜ້າຄັນນີ້ແລ້ວກໍມີ. ເອົາແບບມັນນີ້ເອົາ ບໍ່ໄດ້ແຫ້ງຊື່ ຄິກໆເລີຍ ຂ້ອຍຍໍຜູ້ດຽວກໍໄດ້. ມັນໂດນແຫ້ງເລີຍ ອັນນີ້ນະ. ໂອ້ ເຂົາບອກ ອັນນີ້ເລັ່ງບໍ່ມີໄປ ເລັ່ງຢູ່ບໍ່ຢາກໄປ. ອືດໆ ແນວນັ້ນ. ໂອ້ ຂອບໃຈຫຼາຍໆ ພີ່ນ້ອງເອີຍ. ມາບ້ານນອກເລີຍ ໂອ້ ສະບາຍ ໄວກວ່າຄັນນີ້. ໂອ້ ອັນນີ້ມັນຈັກຮອນດ້າເດ້ ມັນເບົາເດ້ລົດຄັນນີ້. ອັນນັ້ນມັນຈັກຈີນ ຮາໂບ ມາເລີຍ. ໄປມາມີແຟນລົດເວດ ລົດນີ້ຈຳລົດອັນນັ້ນທຳມະດາ. ໂອ້ ມັນບໍ່ສູ້ລົດຫວຽດດອກ ລົດອັນນີ້. ຄິດວ່າເອົາຂຶ້ນເທິງຫຼັງ ລົດໄທນີ້ກໍຮອດບໍ່? ຮາໂບກັບລີຟານຄືກັນຫັ້ນແຫຼະ ຊື່ແປກໆ ມັນບໍ່ຮູ້ ບໍ່ຮູ້ລຸ້ນ. ເຂົາເອົາໃສ່ຫຼັງລົດໄຖລົງມາພີ້ເດ້. ເຮືອນນີ້ເຮົາກໍເຮັດເນາະ ເຄິ່ງເຮືອນພຸ້ນເດ້. ລົດອັນນີ້ບໍ່ປິວນະ? ລົດຄັນນີ້ນະ ໄຫຼໄປຕາມນ້ຳ. ເອົ້າ ພາກັນນອນຢູ່ພີ້ເບິດບໍ່? ເຖົ້າຢູ່ພີ້. ໂອ້ ມື້ວານນີ້ເຂົາເຈົ້າມາແຈກໄຂ່ນະ ທັນຢູ່ບໍ່? ໂອ້ຍ ເຂົາເຈົ້າມາແຈກໄຂ່ຜູ້ລະແຕະ ຜູ້ລະແຕະ ມື້ວານນີ້. ເຮົາບໍ່ໄດ້ໄປ ບໍ່ໄດ້ ເຈົ້າບໍ່ໄດ້ບໍ່? ໂອ້ ເຂົາເຈົ້າມາແຈກເຄື່ອງທາງນີ້ບໍ່ທັນ ພີ່ນ້ອງເອີຍ ບໍ່ທັນຄັບ ໄດ້ແຕ່ເຂົ້າກ່ອງ ເຂົ້າກ່ອງກັບນ້ຳໄດ້. ຂີ່ພາຍເຮືອໄປເອົາວ່າ ໄດ້ກິນນຳອັນນັ້ນແຫຼະ. ຕຳຫຼວດມາຍື່ນໃຫ້ ເຈົ້າບໍ່ໄດ້ຂ້າມຝັ່ງເດ້ເນາະ. ຂ້າມຝັ່ງກໍມັນຍັງຍາກຢູ່ ຂ້າມຍາກເນາະ ບ້ານເນາະ. ຜູ້ຢ້ານລະໄມ່ໄດ້ໄປ ຜູ້ອັນໄມ່ຢ້ານກໍເລີຍໄດ້ຂີ່ເຫີນໄດ້ໄປ. ເຄື່ອງມາແຕ່ໃສນີ້? ເຄື່ອງນ້ຳຖ້ວມ ເຄື່ອງເພິ່ນກໍລົມ ກໍລົມມາເນີເດ້. ເຮືອນມັນເໜືອແລ້ວ ຕ້ອງເຮົາໄປແລ້ວບໍ່ມີຄົນນັ້ນເດ້. ເຄື່ອງເຂົາເຈົ້າຂົນມາແຕ່ຄົນນະ ຕົງຫຼັກເສົາໄຟທັບນັ້ນເດ້. ອໍ ພຸກມານີ້ໝົດທາງເນີນັ້ນ ຢູ່ ບໍ່ໄດ້ເຫັນກະໂຕ ມື້ນີ້ເຫັນກະໂຕ ຜູ້ນີ້ບອກວ່າ ມ່ວນສຽງເຂົາເວົ້າເບິ່ງເພຈ ຢູ່ບ້ານເຮົານີ້ພີ່ນ້ອງເອີຍ ພາກເຊເບິ່ງນີ້ເນາະ ມັນ ຕົວນີ້ ມາແຈກເຄື່ອງກະພາກເຊເບິ່ງພີ້ເດ້ພີ່ນ້ອງເອີຍ ເຂົາເຈົ້າບໍ່ໄດ້ ມາຫານີ້ແນ່ທຸກຢ່າງ ບໍ່ທັນ ທີ່ບອກອະ ພາກນີ້ບໍ່ໄດ້ຮັບ ມັນຂ້າມໄປຍາກ ເພາະວ່າສ່ວນຫຼາຍມາຮອດແລ້ວ ມັນຊິເບິດຢູ່ບ້ານອາຈານກ່ອນນະ. ໂອ້ຍ ປອດໄພ ປອດໄພ. ແຖວນີ້ບໍ່ປານໃດ. ເລາະຮອດບ້ານໃຕ້ອີກແລ້ວບັດນີ້. ໂອ້ ທາງນີ້ເປັນຕົມເນາະ. ນາເຈົ້າໄດ້ນີ້ ນາໄດ້ເນາະ. ນາຫຼືເຮືອນ ນາເນາະ. ເອີ ເພິ່ນໄປຢູ່ພີ້. ຂອງເຈົ້ານີ້ຂຶ້ນຮອດໃສນ້ຳນີ້? ເອີ ພຽງຫົວເຂົ່າບໍ່? ເຄິ່ງເຮືອນເນາະ ເລີຍເຄິ່ງເຮືອນບໍ່? ພໍດີພຽງຕຽງ. ເປັດໄກ່ຍັງຢູ່ຄືເກົ່າຕິເນາະ? ເອົ້າ ໂຕຊິ ໂຕຊິ ເປັດໄກ່ເພິ່ນປິວໄປຕາມນ້ຳ. ໂອ້ເນາະ ສະພາບ ເພິ່ນມີແຕ່ຂີ້ຕົມສວນກ້ວຍ. ອັນນີ້ມັນຖ້ວມບໍ່ເຫິງ ຕົມຈຶ່ງບໍ່ຫຼາຍນີ້. ຄັນຖ້ວມເຫິງນີ້ພຽງຫົວເຂົ່າພຸ້ນໃດ. ແມ່ນ ຖ້ວມເຫິງພຽງຫົວເຂົ່າເລີຍ. ອັນນີ້ບ້ານໃຕ້ ພີ່ນ້ອງ ບ້ານໃຕ້ເພິ່ນບໍ່ມີຜົນກະທົບຫຼາຍ ແຕ່ບ້ານເໜືອ ເພາະວ່ານ້ຳລັດມາ ມັນລັດມາຈາກເອ ບ່ອນມັນເໜືອໂລດ. ຄືບ້ານໃຕ້ ມາຈາກໃຕ້. ເຊາະລ່າງ. ໂອ້ ໄມ້ເຮືອນໃຄແຕ່ບໍ່ປິວເນາະ. ແປນຄັກອີ່ຫຼີເນາະ. ຂີ້ດິນຊາຍມານີ້ແປນຄັກປານຫຍັງ. ຂີ້ໝູຂີ້ໄກ່ໄຫຼໄປໝົດ. ແປນລະອຽດເລີຍ ສະອາດ. ໃຄແຕ່ໄມ້ເຮືອນບໍ່ໄປເວີຍ. ຄັນໄມ້ເຮັດເຮືອນໄປນີ້ເປັນໝື່ນເລີຍເນາະ. ເບິດຫຼາຍໝື່ນເດ້ ລະດັບສອງສາມໝື່ນພຸ້ນເດ້. ໄມ້ປະມານ 30,000 ບາດພຸ້ນແຫຼະ. ປະມານ 30,000 ພຸ້ນເດ້ນີ້. ຄຸນລົດຈັກເຂົາເຈົ້າຍັງແຂວນຢູ່ນຳຕະຫຼາດ. ນີ້ເດ້ ລົດຈັກ. ໂອ້ ດຽວເຂົ້າໄປເບິ່ງກັນ. ເຈົ້າຂອງເຮືອນບໍ່ຢູ່. ເຂົາເຈົ້າແຂວນໄວ້ແບບນີ້ເດ້ ລົດຈັກ. ມັດໄວ້ຢູ່ນຳຕະຫຼາດເລີຍພີ່ນ້ອງເອີຍ. ຄັນຊິເອົາລົງບັດຄ້ານຊິເອົາຂຶ້ນອີກ ຢ້ານບໍ່ຮູ້ວ່າຝົນມັນຊິມາມື້ໃດ. ອາໄສຜູກແບບນີ້ ນ້ຳຊິຖ້ວມກໍຖ້ວມ ຜູກລົດໄວ້ແລ້ວນະ. ມັດໄວ້ເບິດສອງຄັນເລີຍພີ່ນ້ອງ. ປ້າ ວິດນ້ຳເດ້ ຄັນມັດໄວ້ນີ້ຖືວ່າວິດແລ້ວ. ຫາກບໍ່ຮູ້ວ່າສອງສາມຄົນເຂົາເຈົ້າມັດແນວໃດວະ? ສາມຄົນນີ້ຊິໄດ້ຢູ່ເນາະ. ບໍ່ຍາກດອກ. ມັດເທື່ອລະຂ້າງບໍ່? ແມ່ນ ຍົກຂຶ້ນແລ້ວກໍມັດ. ຂ້າງໜຶ່ງມັດເນາະ. ແມ່ນ ຍົກຂຶ້ນແລ້ວກໍມັດຂ້າງໜຶ່ງ ແລ້ວທີສອງຍົກຂຶ້ນອີກ ແລ້ວມັດ. ສາມຄົນໄດ້ ສອງຄົນໜ້າຈະບໍ່ໄດ້. ອັນນີ້ກໍມີເຮືອນ ແຕ່ວ່າມັນເປັນນານະ ເປັນນາຂອງໂອເລຕົວນີ້. ອັນນີ້ໃດ ເຮືອນກໍເປັນເຮືອນຂອງໂອເລ. ປາກເຊ. ໂອ້ ແຖວນີ້ມີແຕ່ໄຮ່ງ່ອຍເນາະ. ເບື້ອງນີ້ບໍ່ມີຜົນກະທົບປານໃດ. ປອດໄພ ປອດໄພ. ທາງນີ້ປົກກະຕິ. ອີຫຍັງ ເຂົາຫຍັງ ເຂົາງົວນ້ອຍບໍ່? ງົວນ້ອຍ. ໄດ້ຫຍັງແດ່ເຮືອນນີ້? ເປັນນົວບໍ່? ນ້ຳດື່ມບໍ່? ໄດ້ຫຍັງ? ໄດ້ຫຍັງອັນກິນ? ມີສາມຖົງນີ້ ກັບນ້ຳດື່ມສາມຂວດ. ມີສາມຖົງກັບນ້ຳດື່ມສາມຂວດ. ເອີ ໄປຊື້ເອງ. ມີແຕ່ໝີ່ກັບນ້ຳກິນເນາະ. ນ້ຳດື່ມ. ເອີ ໝີ່ສາມຫໍ່ ນ້ຳດື່ມ. ພາເສຍໄປເອົາເຄື່ອງບໍລິຈາກໄດ້ບັດນີ້. ແຕ່ເກົ່າເຄີຍໄປບໍລິຈາກເພິ່ນຊິ ໂຕຊິພາໄປເອົາເຄື່ອງບໍລິຈາກ ໄປ ເອົາເອງແລ້ວບັດນີ້. ເອົາເປັນຜູ້ອະໄພເລີຍເດ້. ເປັນວ່ານີ້ນ້ອງເອີຍ ຢາກເນັ້ນແຕ່ບ່ອນເຮືອນ ເຮືອນໂຕທີ່ເຂົາເຈົ້າບໍ່ໄດ້ເນາະ. ງົວມັນເປັນຫຍັງ? ມັນຕາຍນ້ຳຖ້ວມ ມັນກິນຫຍ້ານີ້ແຫຼະ. ເອີ ບໍ່ໄດ້ຕາຍໄຫຼນ້ຳຕິ? ເອີ ມັນຕາຍຢູ່ກໍກະຊະ ມັນ ເອີ ມັນຄ້າງຢູ່ກໍໄມ້ ກໍໄມ້. ເອີ ກະໂຕມັນໄດ້ໄປໃສ? ໄດ້ພູດແລ້ວ ພູດແລ້ວ ເຂົາເອົາໄປຂາຍໄປແລ້ວ. ເອີ ໄດ້ຈັກພູດນະ? ໄດ້ 10 ປາຍພູດ 11 11 ພູດ. 11 ພູດ. ຈ່ອຍບໍ່? ໂອ້ ມັນຈ່ອຍແນ່ແລ້ວ ມັນ ໂຕໃຫຍ່ໄດ້ເບິ່ງຫົວ. ເອີ ງົວແມ່ລູກອ່ອນ. ໂຕໃຫຍ່ ໄດ້ລູກນ້ອຍ ລູກມັນຕາຍແລ້ວ. ເຮືອນເຈົ້ານີ້ບໍ່ມີຫຍັງເສຍເນາະ ບໍ່ມີຫຍັງເພເນາະ. ບໍ່ມີຫຍັງ. ພຸ້ນ ໃຊ້ຫ້ອງນ້ຳ ຜູ້ນັ້ນ ຫ້ອງນ້ຳຕົວນັ້ນ ມັນເຈີດແລ້ວ ຮອດຫ້ອງນ້ຳແລ້ວຕົວນັ້ນ. ແຕ່ວ່າຫ້ອງນ້ຳຍັງຢູ່ ຍັງບໍ່ທັນໄປບໍ່? ຍັງກໍຮອດຕີນມັນ ຮອດພໍດີໂຕທໍ່. ງົວຕາຍ ມັນຫິວນ້ຳ ຫິວຂ້າ. ໄປ ຕາຍນ້ຳຖ້ວມນ້ຳພັດມັນ. ໂອ້ ເນາະ. ບໍ່ມີຫຍ້າກິນກໍຕາຍນຳ. ຂອງນ້ຳຖ້ວມມາຖີບໄປປະຢູ່ໃນຄອກເດ້. ຕົວດຽວນີ້ເນາະ ງົວເສຍເນາະ. ໄດ້ຢູ່ ເປັນບາງບ້ານນະ ເຂົາໄຫຼ ມັນໄຫຼໄປນຳນ້ຳ ແຮງບໍ່ເຫັນເລີຍບາງຄົນ. ເດ້ ມື້ນັ້ນຄືເຂົາວ່າງົວຕົວຄວາຍຕົວໜຶ່ງໄຫຼມື້ນັ້ນ. ມັນໄຫຼມາແຕ່ເໜືອພຸ້ນແຫຼະ. ເອີ ໄຫຼມາແຕ່ພຸ້ນ. ໄຫຼລົງເລີຍບໍ່? ໄຫຼລົງເລີຍ ໄປຈະຂ້າເອົານ້ຳໃນເຮືອນກໍເປັນພີ້ໄດ້ນ້ຳເປັນອ່າງພີ້. ເອີ ຄືແຕ່ເກົ່າຄັນ ມັນກໍບໍ່ເຄີຍຖ້ວມມານີ້ຮະ. 20 ປາຍປີ 30 ປີແລ້ວມັນຖ້ວມ ເທື່ອໜຶ່ງບໍ່? ມັນກໍຖ້ວມນີ້. 30 ປີເນາະ. ເອີ ຄັນຊິທັນກັນລະບົບເຮືອສີ່ສູບ ເຮືອສີ່ສູບ ແລະ ເຈັດສະກີນີ້ທັນ ງົວຄວາຍນີ້ ເຮືອສີ່ສູບລຳໃຫຍ່ໆ. ເອີ ຄົນເຮືອນທະຫານມາ ຊ່ວຍເຫຼືອໄດ້ ທັນ. ເຮົາກໍຕອນມັນຖ້ວມ ມັນຖ້ວມນີ້ ທີ່ເຈົ້າເລາະໄປຢູ່ໃສບໍ່ເຖົ້າ? ຂ້ອຍພຸ້ນລະ ເພິ່ນຢູ່ຫຼັງເຮືອນເຈົ້າພຸ້ນເດ້. ປິດເນາະ ຢູ່ທາງນີ້ເນາະ. ກົດແຕ່ມາຊ່ອງເບິ່ງມາແໜເບິ່ງ. ແຕ່ກະບາບເນາະ ບໍ່ມີຫຍ້າກິນຕາຍ. ແຕ່ວ່າງົວຄວາຍເສຍນີ້ກໍຫຼາຍເດ້ ບາງເທື່ອມັນລິບກັບເຫງົາ ເຫງົາໄຜ່ເຫງົາຫຍັງ ບັດມັນເນົ່າພຸ້ນແຫຼະ ຈະໄດ້ຂຶ້ນ. ເປັດໄກ່ບໍ່ເວົ້າ ຂ້ອຍກໍເປັດແມ່ໜຶ່ງເມັດລະ ນີ້ເລີຍ. ໄປແລ້ວ ໄກ່ອີກບໍ່ເວົ້າ ມັນໄລ່ເອົານຳບໍ່ທັນ ມັນໄວ. ແຕ່ວ່າຄົນເຄື່ອງລົງແຕ່ບ້ານມາຊ່ອຍເກືອບບໍ່ທັນ. ຄົນເອົາເຄື່ອງລົງໄປ ໃນຮອບ 30 ປີເນາະ. ເອີຍ 3 ໂມງ 30 ປາຍ 31 32 ແລ້ວມັນຖ້ວມ. ໄດ້ຍິນຍາຍນັ້ນເວົ້າ ປະມານປີ 96 ປະມານປີ 96 ກໍ 30 ປີເຕັມແຫຼະ 96 ກັບ 26 ພໍດີ 30 ປີ. 30 ປີ. ຂ້ອຍມາຢູ່ນີ້ສອງເທື່ອມັນຖ້ວມ ຂ້ອຍກໍມາຢູ່ນີ້ກໍມີຮອດ 30 ປາຍ ຮອດ 40 ປີແລ້ວ. ໂອ້ ຈະຢູ່ນີ້ໄດ໋. ແຕ່ວ່າທຸກກ່ອນ ໂຕຖ້ວມທຸກກ່ອນແຫ້ງຊ່ຳນີ້ບໍ່ພໍ່ເຖົ້າ ຫຼືກວ່ານີ້? ບໍ່ແລ້ວ ມັນຊ່ຳນີ້. ອັນນີ້ແຕ່ເກົ່າຖ້ວມປີນັ້ນກໍເວົ້າອັນນັ້ນກໍພຽງນີ້ນຳ. ເຮືອນເພິ່ນກໍສອງເທື່ອຍູ້ແຫຼະ ກີ້ພຸ້ນເຮືອນເພິ່ນນະ. ຢູ່ພຸ້ນ. ພຸ້ນບໍ່? ພຸ້ນແລ້ວກໍໄຜ່ພຸ້ນ. ເອີ ເຊ ມັນໄປແນວໃດແຕ່ເກົ່າເຊ? ມັນມາເລີຍ ມັນທາງຄົດທາງພຸ້ນ. ເຊ ແຕ່ເກົ່າພຸ້ນ ພຸ້ນບໍ່? ແຕ່ກີ້ນີ້ເນາະຫັ້ນ ນີ້ໂກເຊນີ້ ຟັງເຊນີ້ ບ້ານນີ້ ບ້ານ. ເຈີເຮົາ ເຈີເຮົາ ໄປທາງໄປພຸ້ນ ເດັດທາງໄປພຸ້ນ ອອກພຸ້ນນີ້. ມັນຊິກໄປຊິກມາ. ມັນປ່ຽນສາຍເນາະ. ມັນປ່ຽນແລ້ວ. ມັນຄ່ອຍໆຖົມໄປ ທາງໜຶ່ງຖົມ ທາງໜຶ່ງພັດ ຫ້ວຍ ແຕ່ກີ້ກໍຫ້ວຍ ເຂົາເອີ້ນຫ້ວຍໂຈນ. ມັນນ້ອຍບໍ່? ເອີ ຫ້ວຍ. ບັດນີ້ເອີ້ນເຊແລ້ວເນາະ. ຫ້ວຍໂຈນ ໂຈນຫຼັງນີ້ຫຼາຍ ເຂົາເອີ້ນຫ້ວຍໂຈນ. ເອີ ອັນນີ້ມັນກວ້າງ ເຂົາເອີ້ນວ່າ ສະແດງວ່າມັນນ້ອຍແຕ່ເກົ່າເນາະ. ນ້ອຍແບບຫ້ວຍ ຫ້ອງກະແຊະ ຫ້ວຍເຕົ່າອັນນີ້ແຫຼະ. ໂຈນຫຼາຍ ໂຈນຫຼັກລີ້ ແຕ່ເກົ່າມັນເອີ້ນນີ້ເດ້ ຫ້ວຍໂຈນ ເອີ້ນຫ້ວຍໂຈນແຕ່ກີ້. ແບບວ່າ ແບບຫ້ວຍກະຊາງເລີຍ ເຂົາເອີ້ນເຊກະຊາງເລີຍ ແບບນັ້ນເລີຍ. ຊ່ຳນີ້ເນາະ ເຊກະຊາງເນາະ. ແມ່ນ ຊ່ຳນີ້ແຫຼະ ກວ່ານີ້ ກວ່ານີ້ ກວ່າໜ້ອຍໜຶ່ງເນາະ. ຢູ່ວ່າພະລອງອະ ຫ້ວຍກະຊາງນະ ກວ່ານີ້ແລ້ວ. ໃຫຍ່ກວ່ານີ້ແລ້ວ. ບາດທາງບ່ອນຂ້າມໄປຄຳສີ ຄືວ່າບໍ່ໃຫຍ່ປານໃດເນາະ. ມັນບໍ່ ມັນໃຫຍ່ແຕ່ເຂດອັນ ພະລອງ ພະລອງນີ້ນະ ຂຶ້ນໄປພຸ້ນນະ. ເຂົາປະຂັບ